ສະບາຍດີທຸກຄົນ, ມື້ນີ້ແມ່ພຸດມີແນວມານຳສະເໜີທຸກຄົນ. ມາສະບາຍດີທັກທາຍທຸກຄົນເນາະ. ມັນຊິມີເວລາທັນບໍ່ນີ້? ເອົ້າ ເວົ້າຫຍໍ້ໆ ສັ້ນໆ ເນາະທຸກຄົນເນາະ. ມາເວົ້າຊີ້ແຈງໃຫ້ທຸກຄົນຟັງວ່າ ມີເລື່ອງລາວນິທານເລື່ອງໜຶ່ງເນາະ ທີ່ສອນໃຫ້ຮູ້ວ່າທຸກຄົນຫັ້ນນະ ການອິດສາລິດສະຫຍາມັນບໍ່ດີເນາະທຸກຄົນເນາະ. ເກີດມາເປັນຄົນນັ້ນນະ ຮັກກັນໄວ້ ທຳໜ້າທີ່ໃຫ້ມັນດີທີ່ສຸດ. ເຈົ້າຮັ່ງເຈົ້າມີກໍເລື່ອງຂອງເຈົ້າ, ແລ້ວຂ້ອຍມີຫຍັງ ຂ້ອຍເຮັດຫາສ້າງລາຍໄດ້ເຟສບຸກ ຂ້ອຍກໍຫາໄປ. ແລ້ວເຈົ້າບໍ່ຈຳເປັນຊິມາຄອມເມັນ ແລ້ວເວົ້າສຽດສີດອກ. ຄັນຄົນດີນີ້ນະ ເຂົາບໍ່ເວົ້າບໍ່ປາກ, ຄົນລວຍແທ້ຈິງນີ້ນະ ເຂົາບໍ່ເຫົ່າບໍ່ຫອນເນາະທຸກຄົນເນາະ. ເວົ້າງ່າຍໆ ພາສາຕະຫຼາດວ່າບໍ່ເຫົ່າບໍ່ຫອນ. ໂອ້ຍ ຂໍໂທດເດີ ເວົ້າບໍ່ມ່ວນ. ທຸກວັນນີ້ເວນກຳມັນຕິດຈະຫຼວດ, ໃຜເວົ້າຫຍັງກໍໄດ້ອັນນັ້ນ. ແລ້ວຜູ້ໃດເຮັດຫຍັງ ຜູ້ໃດເຂົາເຈົ້າຕິດໜີ້ບໍ ຫຼືວ່າເຂົາເຈົ້າຊິກໍຍັງທຳບຸນຢູ່ ກໍເລື່ອງຂອງເຂົາເຈົ້າ. ແລ້ວເຮົາຊິໄປເດືອດຮ້ອນຫຍັງ? ເຮົາກິນເຂົ້າເຮົາ ກິນເຂົ້າໂຕໂສຄວາມເພິ່ນ ມັນບໍ່ດີເດີທຸກຄົນ. ອັນນີ້ອອກມາເວົ້າໃຫ້ກັນຟັງເນາະ. ແລ້ວແມ່ພຸດນີ້ນະ ມາເຖິງຈຸດນີ້ລະ ແມ່ພຸດນະ ມາຢູ່ເມືອງຈະເລີນ ຈິດໃຈແມ່ພຸດກໍຈະເລີນ ບໍ່ຄິດຈັ່ງຊັ້ນເດີທຸກຄົນເດີ. ການເຮັດເຟສບຸກກໍຄືການເຮັດເຟສບຸກສ້າງລາຍໄດ້ທຸກຄົນ. ທຸກຄົນມີໂອກາດຫາເງິນ. ເຟສບຸກເຂົາເຈົ້າດີ ເຂົາເຈົ້າໃຫ້ມີການສ້າງລາຍໄດ້ ເຮົາກໍໄດ້ລາຍໄດ້ເພີ່ມ ເຮົາກໍໄດ້ລົງຄລິບ ເຮົາກໍໄດ້ເກັບໄວ້ໃຫ້ລູກເຕົ້າຫຼານເຫຼນເຮົາໄດ້ເບິ່ງເນາະທຸກຄົນ. ເອົ້າ ເທົ່ານີ້ແຫຼະເດີທຸກຄົນ ໄປວຽກກ່ອນ. ບາຍບາຍ ເຈີກັນໃໝ່ຄລິບໜ້າ. ສະບາຍດີ.